ພຸ້ນ ໄວ້ຕຽງ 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 ພີ່ນ້ອງເອີຍ ຖືວ່າມີຂ່າວດີເດີ ພີ່ນ້ອງເດີ ໃນເລື່ອງຂອງທາງສາວເທືອງນີ້ກໍໄດ້ ເພິ່ນໄດ້ຮັບຂ່າວດີຈາກທາງຜູ້ຫຼັກຜູ້ໃຫຍ່ ທາງນີ້ທາງນັ້ນເນາະ ພີ່ນ້ອງເນາະ ເພາະວ່າຄືເນາະ ທາງກັນຊິເປັນເອົາລົດເອົາລາມານີ້ກໍເສຍເງິນເສຍຄຳຫຼາຍເນາະ ເສຍດອກວ່າຊັ້ນ ຂຸດໂພນອັນນ່າໝາກພິກແຮງກວ່ານີ້ແຫຼະວ່າຊັ້ນນາ. ແຕ່ວ່າດິນໂພນໄປນີ້ຂຸດປູກອັນນ່າໝາກພິກຄັກເດ້ ດິນໂພນນີ້ເນາະ. ຊິເຮັດເຮືອນບໍ່ນີ້? ອັນນີ້ ກົ້ນໂພນ ກົ້ນໂພນຊື່ໆບໍ່? ຫ້ວຍ ກໍດຽວວ່າສາວເທືອງລາວມີຂ່າວດີຊິປຸກເຮືອນບໍ່ວ່າຫັ້ນນາ ຄືເຫັນຂຸດແປງຄັກແນ່ແທ້ວ່າ. ກົ້ນໂພນຊື່ໆ ໂດຍ ຄືເຮັດຄັກແນ່ແທ້ເຮີ້ຍ. ຜັກເພິ່ນຜັກແບບຜັກມັນພິເສດຄືຫຍັງນີ້? ໂອ້ຍ ພິເສດເດ້ ພັນນີ້ ຜັກພັນນີ້ແບບໃຫຍ່ເດ້ ສາຍພັນໃຫຍ່ເດ້ ຕ້ອງສາຍພັນໃຫຍ່ ໃຫຍ່ ເວົ້າໃຫ້ກັນລຸ້ນແລ້ວເຮີ້ຍ ບາດນີ້ກໍໄດ້. ເອົາໆໆໆ ມານຳໝູ່ບໍ່ຮູ້. ໂອ້ຍ ໄປນຳບໍ່ທັນ ແລ່ນໃຕ້ແລ່ນເໜືອກໍດີ ຍັງດີກວ່າບໍ່ມີແນວເຮັດ ພີ່ນ້ອງເອີຍເນາະ. ວຽກເຂົ້າຫຼາຍເນາະເຈົ້າ. ສາທຸ ແບ່ງໃຫ້ທາງຂ້ອຍແດ່ ຂ້ອຍຄືບໍ່ມີວຽກແທ້. ວຽກອະໄລ. ຈັ່ງວ່າ ແມ່ນໆ ສະບາຍດີ ຈັ່ງວ່ານົບມືສາທຸບຸນວາສະໜາວ່າຊັ້ນ ຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນວ່າຊັ້ນຫັ້ນນາ. ໂດຍ ພໍ່ແມ່ພີ່ນ້ອງ FC ທຸກໆທ່ານ ມື້ນີ້ກໍໄດ້ ເອົາ ຈັ່ງໃດກໍຕາມແຕ່ເດີ ພີ່ນ້ອງເດີ ຈັ່ງໃດກໍຕາມແຕ່ ມື້ນີ້ວັນນີ້ກໍໄດ້ມາຮອດມາເຖິງແລ້ວ ທາງນ້ອງໂອເນາະ ກຳລັງໂຊສີໄມ້ລາຍມືໃນການເຮັດໂຕະຕັ່ງນັ່ງເນາະ ວ່າແລ້ວກໍໄດ້ ເປັນບໍ່ພີ່ນ້ອງເອີຍເນາະ ເຮັດເປັນເສີຍ ວ່າແລ້ວກໍໄດ້. ເອົາ ໄປນັ່ງພັກຜ່ອນກ່ອນ. ເອົາ ເຊົາເມື່ອຍ ເຊົາເມື່ອຍກ່ອນ. ຊິປະມານນີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດ ນອນມື້ຄືນນີ້ຝົນຕົກຢູ່ບໍ່? ຈະເອ ເປັນເຮືອນຂອງໄວລຸ້ນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຈັ່ງໃດກໍຕາມເດີ ດຽວມື້ອື່ນ ຫຼືວ່າຈັ່ງໃດ ຄັນວ່າໄດ້ມາອີກກໍຊິມາຢ້ຽມມາຢາມເດີ. ເປີດຄລິບໃໝ່ວະ ສະບາຍດີ. ສະບາຍດີ. ວ່າພໍດີຊິໄປເລາະຫຼິ້ນກັບທາງເຮືອນສາວເທືອງ ແລ້ວກໍຄຸຍກັບທາງທີມງານກ່ອນເນາະ. ໂອເຄ ມາ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ ເວົ້ານົວຫົວມ່ວນກັບທາງອັນນ່ານ້ອງໆເພິ່ນກ່ອນ ພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ ໄປຊັ້ນເນາະ. ເອົາ ພີ່ນ້ອງເອີຍເນາະ ເບິ່ງກັນກ່ອນ ເບິ່ງກັນກ່ອນ. ເອົາ ທາງສາວເທືອງ ພີ່ນ້ອງເນາະ ທາງສາວເທືອງ ຢູ່ໃສຈັ່ງໃດລະບັດນີ້ເນາະ. ໂອ້ ເພິ່ນມີຂ່າວເດັດ ຂ່າວດີເດັດ ຄືອັນນ່າ ປັດຈຸບັນນີ້ເພິ່ນກະຊິໄດ້ອັນນັ້ນເດ້ພີ່ນ້ອງເອີຍເນາະ. ທັກທາຍສະບາຍດີ. ໂອ້ຍເນາະ ປັບໜ້າດິນ ປັບໜ້າດິນບໍ່? ແມ່ນ. ອໍ ເປັນໂພນບາດນີ້ແຫຼະ ຕອນນີ້ມັນເປັນຫຼຸມແລ້ວ ປັບໃຫ້ມັນ ໂອ້ ດີແລ້ວ ດີແລ້ວເນາະ. ໃຄກວ່າມັນເປັນໂພນເດ້ພີ່ນ້ອງເອີຍ. ເປັນໂພນສູງ ກີ້ເປັນໂພນສູງບໍ່? ອໍ ນີ້ແຫຼະພີ່ນ້ອງເອີຍເນາະ ຖືວ່າເອົາດິນນີ້ມັນດິນໂພນເນາະ. ອາດຊິຕັ້ງເຮືອນຢູ່ນີ້ບໍ່? ຈັ່ງວ່າ ປັບໄປກ່ອນເນາະ. ໄປພີ່ນ້ອງເອີຍ ຊິປັບໃຫ້ມັນພຽງ ໃຫ້ມັນກວ້າງ ເອົາອັນນ່າເຮືອນຄົວອອກ ເອົາອັນນ່າໂພນອອກ ຄືວ່າກວ້າງແຫຼະພີ່ນ້ອງເອີຍ ບາດນີ້ເນາະ. ຕໍ່ໄປເອົາທາງນັ້ນອອກແຮງຄັກເນາະ. ເອົາ ເບິ່ງໄປ ເບິ່ງໄປ ມາຖົມບາງກາງ ບ້ານນີ້ບໍ່? ແມ່ນ ຕົວນີ້ມັນຫຼຸບ ມັນຫຼຸບເນາະ ຢູ່ນີ້. ເອົາ ພີ່ນ້ອງເດີ ດີໃຈນຳຊັ້ນ ດີໃຈນຳ. ພໍດີວ່າຕອນນີ້ ປັດຈຸບັນນີ້ກໍ ໂອ້ ເປັນສອງສາມຫຼັງ ສີ່ຫຼັງ ພີ່ນ້ອງເນາະ ຢູ່ນີ້ກໍໄດ້. ເອົາ ເບິດເທົ່ານັ້ນແຫຼະ ພີ່ນ້ອງເອີຍ. ເອົາ ຂີ້ດິນຄວັນກຸ້ມໆເນາະ. ເດັກນ້ອຍເຂົາເຮັດ. ມີຜູ້ແນະນຳເຂົາກໍບໍ່ຈັກເຮັດ. ບໍ່ຈັກຄວາມເຮັດຕິ. ເອົາໃຫ້ມັນອັນນ່າ ຕ່ຳກວ່ານີ້ແດ່ເນາະ. ຕ່ຳກວ່ານີ້ແດ່ ມັນຈະເປັນດິນໂພນແຫຼະ ບ່ອນນີ້ມັນຊິເປັນສູງກ່ອນໝູ່ຫັ້ນນະພີ່ນ້ອງ. ກໍຕ້ອງໄດ້ປັບໜ້າດິນເນາະ. ເຮັດໄປພີ່ນ້ອງເອີຍເນາະ ເຮັດໄດ້ຊັ້ນ. ອັນນີ້ແຫຼະ ອັນທີ່ວ່າເຮົາຊົດຊ່ວຍຜູ້ຫຼັກຜູ້ໃຫຍ່ເພິ່ນໄດ້ ກໍຈະເປັນສິ່ງນີ້ແຫຼະ. ເພາະວ່າຄືເນາະ ທາງກັນຊິເປັນເອົາລົດເອົາລາມານີ້ກໍເສຍເງິນເສຍຄຳຫຼາຍເນາະ. ເຮັດອອກວ່າຊັ້ນ ຂຸດໂພນອັນນ່າໝາກພິກແຮງກວ່ານີ້ແຫຼະວ່າຊັ້ນນາ. ແຕ່ວ່າດິນໂພນແບບນີ້ຂຸດປູກອັນນ່າໝາກພິກຄັກເດ້ ດິນໂພນນີ້ເນາະ. ແຕ່ວ່າພື້ນທີ່ເຮົາມັນຈຳກັດ ເພາະວ່າດິນມັນນ້ອຍ. ແມ່ນໆໆ ຄັນວ່າຈະປູກໃຫ້ມັນເກະກະພື້ນທີ່ເຮົາ ແມ່ນ ແບບປັບໃຫ້ມັນລະອຽດ. ໂດຍ ເຂົ້າໃຈ ເຂົ້າໃຈ. ໂອ້ ເປັນດິນຄັກດິນແໜ້ນເນາະ. ເບິ່ງໄປພີ່ນ້ອງເນາະ ສະພາບການເຮົາກໍຊິປະມານນີ້ແຫຼະ ຖືວ່າໄດ້ປູກຜັກປູກໝີ່ເບິດແລ້ວ ແຖວຫົວສະກຸງ ຫົວສິງໄຄເພິ່ນປູກໄວ້ເບິດແລ້ວເນາະ. ປູກໄອ້ຕົ້ນໄມ້ຕົ້ນຫຍັງ ແບບວ່າເອົາຮົ່ມມັນນະ. ໂອ້ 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 ເບິ່ງໄປພີ່ນ້ອງເອີຍເນາະ. ໂອ້ ຄັກແນ່ເດ້ນີ້. ເອົາ ຕິດຕາມຮັບຊົມເບິ່ງ ທາງນ້ອງໆ ຫຼືວ່າລູກຂອງທາງເອື້ອຍເທືອງເນາະ ເພິ່ນກຳລັງເຮັດຢູ່ ເພິ່ນກຳລັງເຮັດຢູ່ພີ່ນ້ອງເອີຍ ປັດຈຸບັນນີ້ກໍໄດ້ເດີ. ຕອນນີ້ກໍກຳລັງເຈາະ ກຳລັງບຸນ ຂ່າວດີເນາະ ຂອງທາງສາວເທືອງເນາະ. ຄັນວ່າມີງົບມີອັນນ່າ ໃນການເຮັດເຮືອນເຮັດຊານ ກໍຊິປຸກຢູ່ນີ້ແຫຼະ ວ່າຊັ້ນ ປັບນີ້ແດ່ ພໍປັບໄປປັບມາກໍກວ້າງເດ້ເນາະ. ເອົາ ໃຫ້ພາບບັນຍາຍກ່ອນພີ່ນ້ອງເນາະ ຈັກເລັກຈັກນ້ອຍ. ເອົາ ພີ່ນ້ອງເອີຍ ແມ່ນໆໆ ມື້ນີ້ກະຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ຂໍອະນຸຍາດນຳເດີ ກາບຂໍໂທດຂໍອະໄພນຳຫຼາຍໆ ທາງອ້າຍຮັກແດ່ພີ່ນ້ອງເອີຍເນາະ. ເພາະວ່າແຕ່ກີ້ນະ ວ່າຊິໄປຢູ່ອັນນ່າ ສົ່ງສະການທາງພໍ່ເຖົ້າບ່າວຍາວເພິ່ນ ແຕ່ວ່າທາງບ່າວວຽງເພິ່ນຫາເນາະ ຫາໃຫ້ໄປອັນນ່າ ສົ່ງເຂົ້າຊຸງເຂົ້າສານ ອຸປະກອນການເຮືອນ ໃນເລື່ອງຄ່າ ໃນເລື່ອງຊ່າງແດ່ ໄປແຕ່ເຊົ້າພີ່ນ້ອງ ໄປແຕ່ເຊົ້າແຫຼະ ໄລຍະທາງມັນໄກເນາະ ໄລຍະທາງມັນໄກກໍເລີຍອັນນ່າ ມາບໍ່ທັນເນາະ. ແຕ່ກີ້ວ່າກັບຂຶ້ນໄປເນາະ ກັບຂຶ້ນໄປ ດຽວຖ່າຍຄຸງຖ່າຍຄລິບແລ້ວ ດຽວຊິອັນນ່າ ມາເນາະ ຫາມາແລ້ວ ຄັນທັນແລ້ວຊິໄປວ່າຊັ້ນຫັ້ນນະພີ່ນ້ອງເອີຍ. ພໍດີອັນນັ້ນພີ່ນ້ອງເນາະ ພໍດີໄປແຫຼະ ຄືເຮົາໄປແຫຼະ ເພື່ອຮອດ ເພື່ອຊື້ເຄື່ອງຊື້ຂອງ ບັດຊື້ຂອງຢູ່ຂອງກິນ ຊື້ເຂົ້າຊື້ນ້ຳ ບັດພາກັນໄປກິນເຂົ້າກິນນ້ຳແດ່. ຖ່າຍຄລິບຢູ່ພຸ້ນບໍ່ໄດ້ຫຼາຍດອກພີ່ນ້ອງ ປະມານສາມຄລິບເນາະ ຖ່າຍຄລິບປະມານສາມຄລິບ. ບ່າວທິດເດີນທາງມາກໍປະມານບ່າຍໂມງ ເພື່ອມາຮອດພີ້ 2-3 ໂມງ ແຕ່ວ່າບ້ານເຮົານະ ເຂົາເຈົ້າບ່າຍໂມງນະ ເຂົາເຈົ້າຊິໄປເນາະ ໄປສົ່ງສະການບໍ ຫຼືວ່າຈັ່ງໃດ ເພື່ອເຮົາມາຮອດປະມານ 3 ໂມງພີ່ນ້ອງ ເພື່ອຮອດອັນນ່າ ເຮືອນພໍ່ເຖົ້າບ່າວຍາວ. ຢ້ານວ່າທາງພໍ່ແມ່ພີ່ນ້ອງ FC ເພິ່ນລໍເບິ່ງລໍຊົມແຫຼະ ເອົ້າ ບ່າວຈິດວ່າຊິໄປ ຄືບໍ່ເຫັນວ່າໄປຫັ້ນນະ. ອັນນີ້ກໍຕ້ອງດຽວມາອະທິບາຍໃຫ້ກັບທາງພໍ່ແມ່ພີ່ນ້ອງຟັງອີກເທື່ອຢູ່ ວ່າຊິຕັ້ງໃຈໄປ ມາແລ້ວເຫັນຄລິບເພິ່ນເອົາລົງກ່ອນນະ ອ້າວ ທັນແຕ່ລົດເຂົາເຈົ້າກັບມາແລ້ວ ບ່າວຈິດເບິ່ງຄັກແລ້ວ ລົດເຕັມເຮືອນອາຍະຢູ່ເນາະ ກໍເລີຍວ່າ ເອົ້າ ເພິ່ນໄປສົ່ງສະການແລ້ວກະບໍ່ເປັນຫຍັງວ່າຊັ້ນຫັ້ນນະ. ກໍມີແຕ່ວ່າກາບຂໍໂທດຂໍອະໄພທາງອ້າຍຮັກຫຼາຍໆເນາະ ທີ່ບໍ່ໄດ້ໄປ ຕັ້ງໃຈວ່າຊິມາໃຫ້ທັນແລ້ວບໍ່ທັນເນາະ ໄລຍະທາງມັນຖືວ່າເຕີບໜຶ່ງຢູ່ ແຕ່ວ່າຈັ່ງໃດກໍຕາມແຕ່ ເສຍອົກເສຍໃຈນຳຄອບຄົວເພິ່ນ ທີ່ວ່າສູນເສຍຄົນອັນທີ່ເປັນທີ່ຮັກ ຫຼືວ່າຫົວໜ້າຄອບຄົວເນາະ. ກໍເຂົ້າໃຈຢູ່ ໃນການສູນເສຍນີ້ບໍ່ມີໃຜຢາກໃຫ້ພໍ້ ບໍ່ມີໃຜຢາກໃຫ້ເກີດ ແຕ່ມັນເກີດຂຶ້ນແລ້ວກໍທຳໃຈອົດເອົາ ຜູ້ຢູ່ກໍສູ້ໄປເນາະ. ເອົາ ຈັ່ງໃດກໍໄດ້ ມີແຕ່ວ່າທາງບ່າວຈິດກໍເລີຍອັນນ່າ ມາພີ້ເລີຍ ແລ່ນມາພີ້ ແລ່ນມາພີ້ເລີຍ ເພາະວ່າທາງບ່າວວຽງເພິ່ນກໍມີ ອັນນ່າ ເຂົ້າແດ່ ມີເຂົ້າແດ່ມາໃຫ້ຄອບຄົວຢູ່ທາງນີ້ແຫຼະ ບໍ່ຈິດກໍຖືວ່າແກ່ເຄື່ອງແກ່ຂອງໃຫ້ ຖືວ່າເຕີບໜຶ່ງຢູ່ມື້ນີ້ກໍໄດ້ເນາະ. ສຽງຈົນພ້າວພີ່ນ້ອງເອີຍ ມື້ນີ້ກໍໄດ້ແລ່ນໃຕ້ແລ່ນເໜືອ ພີ່ນ້ອງເອີຍ ສຸດໆເລີຍ. ດຽວຊິໄປຫາຂໍກິນນ້ຳກິນໃນນຳໝູ່ຄູ່ແຫຼະ ບາດນີ້ກໍໄດ້ເນາະ ນ້ຳໃນກໍຈົນລືມຊື້ພີ່ນ້ອງເອີຍ. ເບິ່ງ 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 ເມື່ອຍບໍ່? ເມື່ອຍຢູ່ບໍ່? ເມື່ອຍຢູ່ບໍ່? ເມື່ອຍແດ່ແຫຼະເນາະ ເມື່ອຍແດ່ກໍອົດເອົາເດີພີ່ນ້ອງເນາະ ຮ້ອນແດ່ກໍສູ້ ເຮັດຈັ່ງໃດຊັ້ນເນາະ. ຈັ່ງໃດກໍຕາມແຕ່ ຢ່າພາວເວົ້າ ຢ່າພາວວ່າ ຂໍເວລາ ຂໍເວລາແດ່ເດີ ສັກເລັກສັກໜ້ອຍເນາະ ຂໍເວລາ ອັນນ່າ ບໍ່ຈິດຂໍກິນນ້ຳກິນໃນນຳແດ່ ຜູ້ໃດມີນ້ຳມີໃນຂໍກິນນຳແດ່ເດີ. ທັກທາຍສະບາຍດີ ຜູ້ໂຊກດີລາຍຕໍ່ໄປ ແມ່ນບໍ່ເຈົ້ານະ? ຊິເຮັດຫຍັງຊະອັນນີ້? ໂອ້ ໂຢ ທັກທາຍສະບາຍດີ ຊິເຮັດເຮືອນບໍ່ນີ້? ອັນນີ້ ກົ້ນໂພນ ກົ້ນໂພນຊື່ໆບໍ່? ຫ້ວຍ ກໍດຽວວ່າສາວເທືອງລາວມີຂ່າວດີ ຊິປຸກເຮືອນບໍ່ວ່າຫັ້ນນະ. ຄືເຫັນຂຸດແປງຄັກແນ່ແທ້ຫວາ? ກົ້ນໂພນຊື່ໆ. ປູກຜັກ ໂດຍ ຄືເຮັດຄັກແນ່ແທ້ເຮີ້ຍ. ຜັກເພິ່ນຜັກແບບຜັກພິເສດຄືຫຍັງນີ້? ໂອ້ຍ ພິເສດເດ້ ຜັກນີ້ ຜັກພັນນີ້ແບບໃຫຍ່ເດ້ ສາຍພັນໃຫຍ່ເດ້ ຕ້ອງສາຍພັນໃຫຍ່ ປູກໃຫຍ່ ປູກໃຫຍ່. ເວົ້າໃຫ້ກັນລຸ້ນແລ້ວເຮີ້ຍ ບາດນີ້ກໍໄດ້. ເອົາໆໆໆ ມາລະໝູ່ບໍ່ຮູ້. ໂອ້ຍ ໄປນຳບໍ່ທັນ ແລ່ນໃຕ້ແລ່ນເໜືອກະດີ ຍັງດີກວ່າບໍ່ມີແນວເຮັດ ພີ່ນ້ອງເອີຍເນາະ. ວຽກເຂົ້າຫຼາຍເນາະເຈົ້າ. ສາທຸ ແບ່ງໃຫ້ທາງຂ້ອຍແດ່ ຂ້ອຍຄືບໍ່ມີວຽກແທ້. ວຽກອະໄລ. ຈັ່ງວ່າ ແມ່ນໆ ສະບາຍດີ ຈັ່ງວ່ານົບມືສາທຸບຸນວາສະໜາວ່າຊັ້ນ ຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນວ່າຊັ້ນຫັ້ນນາ. ກະຂໍໃຫ້ມີການມີງານເນາະ. ເອົາ ດີໃຈພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ກໍໄດ້ ຈັ່ງວ່າຂໍກິນນ້ຳນຳກ່ອນພີ່ນ້ອງເອີຍເນາະ ກ່ອນຊິໄດ້ເດີນທາງ. ບ່າວວຽງມີຫຍັງກໍເຮັດແລ້ວ ບ່າວວຽງເອີຍເນາະ ບໍ່ຈິດຊິນັ້ນກ່ອນ ມາຮອດເລີຍ. ໂອເຄ ໂອເຄ ເດີນທາງເນາະ ຊິເດີນທາງໄປຕໍ່ກ່ອນສັກເລັກສັກໜ້ອຍ. ຂໍກິນນ້ຳກ່ອນ ມາເດີພີ່ນ້ອງເດີ. ໄປຕໍ່ອີກ ນະ ບໍ່ຈິດຊິໄປຫຼິ້ນນຳແມ່ນ້ອງເທບກ່ອນສັກໜ້ອຍເດີ. ອໍ ສະເພາະເພິ່ນຈັ່ງວ່າ ໂອ້ຍ ຄົນເຮົານີ້ເນາະ ບໍ່ໄດ້ກິນເຂົ້າກິນນ້ຳສອງສາມມື້ນີ້ ຖືວ່າເຕີບໜຶ່ງເນາະ. ນີ້ໄດ້ກິນນ້ຳກິນໃນກໍມີແຮງເນາະ. ຈັກໜ້ອຍກໍເວົ້າໄປເວົ້າມານີ້ ບ່າວແສນເອົາເຂົ້າໃນລົດມາໃຫ້ກິນອີກຈັກໜ້ອຍ. ມີຢູ່ຈັກເຮີ້ຍ. ດຽວມາໃຊ້ຢູ່ຫ້ອງນ້ຳນະ. ບໍ່ ຫຍອກເຈົ້າຊື່ນີ້ແຫຼະເນາະ. ມາ ບ່າວວຽງປີ້ງໄກ່ ປີ້ງໄກ່ສາມໂຕ ປານິນສອງໂຕໄດ້ເນາະ. ອໍ ລາບຊີ້ນອີກບາດນີ້ ບ່າວແສນເອີຍ ເວົ້າໃຫ້ບ່າວແສນຢາກເຂົ້າກ່ອນ. ວານນີ້ລະຊີ້ນແມ່ນມື້ນີ້. ເນາະ ເວົ້າໃຫ້ເພິ່ນສະອອນໄດ໋. ບໍ່ໄດ້ພໍ້ລາບຊີ້ນແຕ່ເຫິງນີ້ນະ ກໍຊິວ່ານີ້ ເວົ້າໃຫ້ເພິ່ນສະອອນນະ. ວ່າມື້ເຈົ້ານ້ຳບໍ່ແມ່ນລາບຊີ້ນບໍ່? ຫັ້ນນະ ເຈົ້າກໍໄປຕາມນ້ຳຂ້ອຍນີ້. ໂອ້ຍ ມານຳກັນກໍຂ້າກັນອັນນີ້. ໂອ້ຍ ຂ້ອຍເຫັນໃນຄລິບເດ້. ພີ່ນ້ອງເອີຍເນາະ. ໄປຖ່າຍຄລິບອີກກ່ອນເດີ ບໍ່ຈິດເດີ. ໂອເຄ ໂອເຄ ຈັດການໄປ. ໄປ ໄປກ່ອນບ່າວແສນເດີ. ໂອເຄ ໂອເຄ. ມັນຊິຄ່ຳບໍ່ຈິດນະ. ເພາະວ່າ ຍັງບໍ່ເປັນຫຍັງ ທາງບໍ່ຈິດກໍຮູ້ສຶກວ່າມີວຽກແດ່ ກໍເລີຍໄປດິນໄປແອ່ນກ່ອນບາດໜຶ່ງ ວ່າຊັ້ນຫັ້ນນະ ບາດໜຶ່ງຕິ. ສຸດໆ ພີ່ນ້ອງເອີຍ. ເຫັນແລ້ວກໍດີໃຈເນາະ. ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ພີ່ນ້ອງເອີຍເນາະ. ບໍ່ຄິດໄດ້ຄິດວ່າເພິ່ນຊິປຸກເຮືອນປຸກຊານບໍ່ ວ່າຊັ້ນນະນະ. ຄືແປງຄັກແນ່ແທ້ວ່າຊັ້ນ ແລ້ວພັດວ່າປູກຜັກ. ລາວຊິປຸກເຮືອນແຫຼະ. ອ້າວ ແມ່ນໃຊ່ບໍ່? ຂ້ອຍກໍບໍ່ໄດ້ຕິດຕາມຮອດຄລິບຂ້ອຍກໍໄດ້. ແມ່ນອີ່ຫຼີບໍ່? ມາກໍບໍ່ເບິ່ງໝູ່ນີ້ເລີຍ. ມັນບໍ່ມີຮອດມີເວລາເບິ່ງນີ້ນະ. ຂຶ້ນແລ້ວ ແລ້ວ ໂຢ ຈັກໝູ່ເວົ້ານີ້ໃດ. ວຽກເນາະ. ເຫັນແລ້ວ ບໍ່ມີເວລາເບິ່ງ. ກະເບິ່ງໄປ ເລື່ອງຮອດຄລິບໝູ່ຄລິບຄູ່ ພີ່ນ້ອງເອີຍເນາະ. ເຫັນຢູ່ບໍ່ແສນວ່າມີຂ່າວດີວ່າຊັ້ນ. ເອົ້າ ຂ່າວດີຫຍັງເນາະວ່າຊັ້ນ. ໂອ້ຍ ຜ່ານໄປແລ້ວອັນນັ້ນ. ກໍດີໃຈນຳລາວໄດ໋ເຮີ້ຍເນາະ. ບໍ່ແສນຈັດໜັກຈັດເຕັມໃຫ້ແມ່ນບໍ່ ບໍ່ແສນ? ບໍ່ໄດ້ ກໍ ເບົາດີບໍ່ຈັນນະ? ອໍ ຈັ່ງໃດກະຢ່າ ພີ່ນ້ອງເອີຍເນາະ ຜູ້ນັ້ນຜູ້ນີ້ກະດີໃຈນຳ ກໍຖືວ່າສາວເທືອງເນາະ ເພິ່ນກະມີຜູ້ຫຼັກຜູ້ໃຫຍ່ຊິປຸກເຮືອນສັງຊານໃຫ້ ຖືວ່າບຸນວາສະໜາລາວ ພີ່ນ້ອງເອີຍເດີເນາະ ແມ່ລ້ຽງດ່ຽວ ກະສົມກັບທາງ FC ເພິ່ນຄອມເມັນກັນມາເນາະ ກະບໍ່ຈິດຊິບັນຍາຍໄປຕາມນີ້ແຫຼະພີ່ນ້ອງເນາະ ພໍດີວ່າທາງບ່າວວຽງເພິ່ນມີງານມອບກັບທາງສາວເທືອງເນາະ ທາງບໍ່ຈິດກະເອົາຢູ່ນີ້ແຫຼະ ວ່າຊັ້ນນະນາ ຈັ່ງໃດກໍຕາມແຕ່ເນາະ ພີ່ນ້ອງເນາະ. ເບິ່ງໄປ ເບິ່ງໄປ ພີ່ນ້ອງເອີຍ ໃຫ້ຂ້ອຍຈັບກ້ອງໃຫ້ບໍ່? ບໍ່ເປັນຫຍັງເນາະ ບໍ່ເປັນຫຍັງວ່າຊັ້ນ ພີ່ນ້ອງເອີຍ ເນາະ ຖືວ່າສຸດໆ ໂຕນີ້ເພິ່ນຊິມີແຜນການວ່າແນວໃດນີ້? ບໍ່ ສາລີເຈົ້າຈັກຢູ່ບໍ່ໂຕນີ້? ໂຕນີ້ ເຮືອນຫຼັງນີ້ ຊິໄດ້ມ້າງບໍ່? ບໍ່ໄດ້ມ້າງບໍ່? ຖ້າເບິ່ງຄືກັນ ຕ້ອງເບິ່ງກ່ອນ ຕ້ອງເບິ່ງກ່ອນເນາະ ເບິ່ງສະພາບການກ່ອນເນາະ. ມ້າງຫຼືວ່າໃດໆຕິ ແຕ່ວ່າບາງທີເຂົາກໍຈຳເປັນແລ້ວເນາະ ເພາະວ່າມັນ 12 ເສົານະ 7 ຄູນ 9 ໄດ໋. ໂອ້ ມີ 7 ຄູນ 9 ອີກ ພີ່ນ້ອງເອີຍເນາະ 12 ເສົາກໍຖືວ່າບໍ່ທຳມະດາ. ສາວເທືອງກຳລັງໜຶ້ງເຂົ້າໜຶ້ງນ້ຳບໍ່ ສາວເທືອງ? ອໍ ອໍ ນະ ຍັງຢູ່ນະ ຈື່ເບິ່ງວ່າ ຈື່ໜ້າຈື່ໜວດກ່ອນວ່າ ຍັງບໍ່ໄດ້ຈື່ຫຍັງບໍ່? ຈື່ຢູ່ ຢູ່ນີ້ແຫຼະພີ່ນ້ອງ. ເອົ້າ ມາແລ້ວພີ່ນ້ອງເອີຍເນາະ ມາແລ້ວ ມາແລ້ວ. ຫຍັງເດ້ບາດ ໂອ້ 50 ໂລມາແລ້ວພີ່ນ້ອງເອີຍເນາະ 50 ໂລມາແລ້ວ. ຈັ່ງໃດ ປະໄວ້ລຸ່ມເປັນຫຍັງບໍ່? ລຸ່ມບໍ່? ອໍ ໂອ້ ຍັງມານະ ບ່າວວຽງປະໄວ້ໃສ? ພຸ້ນ ພຸ້ນ ໄວ້ຕຽງ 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 ພີ່ນ້ອງເອີຍ. ຖືວ່າມີຂ່າວດີເດີພີ່ນ້ອງເດີ ໃນເລື່ອງຂອງທາງສາວເທືອງນີ້ກໍໄດ້ ເພິ່ນໄດ້ຮັບຂ່າວດີຈາກທາງຜູ້ຫຼັກຜູ້ໃຫຍ່ ທາງນີ້ທາງນັ້ນເນາະ ພີ່ນ້ອງເນາະ. ຖືວ່າ ເອົາ ດີໃຈນຳແຫຼະພີ່ນ້ອງເອີຍ. ມາ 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 ກາບຂໍໂທດຂໍອະໄພນຳຫຼາຍໆ ດຽວໃຫ້ບ່າວວຽງເພິ່ນ ອັນນ່າ ທຳພາລະກິດກ່ອນ. ພໍດີມາຮອດກໍ 4 ໂມງ 4 ໂມງພີ່ນ້ອງເອີຍເນາະ. ຈະໄດ້ບໍ່ຈິດຈັ່ງວ່າບໍ່ທັນສົ່ງສະການພໍ່ເຖົ້າແມ່ຍ່າ. ວ່າຈັ່ງໃດເນາະ ບ່າວບອດຄົນຫຼໍ່ ບ່າວບອດຄົນຫຼໍ່ ສະບາຍດີ ທັກທາຍສະບາຍດີ ສະບາຍດີກ່ອນ. ໂອ້ຍ ເບິ່ງ ເອົາອີກຄັ້ງ ສະບາຍດີ ມາແຕ່ດົນແລ້ວບໍ່? ຢ່າພ້າວ ຂ້ອຍຊິລຸ້ນກ່ອນ ຂ້ອຍຊິເລົ່າກ່ອນ. ຂ້ອຍຊິເລົ່າເຈົ້າກ່ອນ ເລົ່າກ່ອນ ເລົ່າກ່ອນ ເອົາມາພີ່ ໂອເຄ ກ້ອງແຈກ ຂ້ອຍຊິເລົ່າກ່ອນ ຮະ ຂ້ອຍໄດ້ອັນຂອງດີມານຳອາຈານວັດທັນໃຈ ເພິ່ນວ່າເອົາບໍ່ ເຮງຊິເອົາໃຫ້ນີ້ ເພິ່ນວ່າ. ເອົາ ບໍ່ຈິດກໍຮູ້ສຶກວ່າຖືກຊະຕາກັບຢູ່ຫັ້ນຢູ່ເດ້. ເພິ່ນເລີຍຈັບໃຫ້ທູບ ແລ້ວຂ້ອຍເລີຍເອົາມາໃຫ້ນ້ອງແກຈູດ ຈູດແລ້ວມັນອອກມາແບບນີ້. ໂອ້ຍ ນີ້ມາເບິ່ງ ເຮີ້ຍ ມັນບໍ່ອັ້ນບໍ່ເຮີ້ຍ ຊຸມຊິອັ້ນແທ້ເດັກນີ້. ຈັງຫວະ ເອີບ ພີ່ນ້ອງເອີຍ ເປັນໄດ 790. ບໍ່ ເອົາກ່ອນ ແລ້ວໄລ່ແຕ່ພີ້ໄດ້ຂຶ້ນ ຕ້ອງໄດ້ພີ້ບໍ່? ແບບຂຶ້ນກົງໄມ້ເດ້. 097 ເດີພີ່ນ້ອງເດີ. ເຈົ້າຢ່າ ຂ້ອຍຊິເສຍເງິນຍ້ອນເດ້ນີ້. ອັນນີ້ກະບໍ່ແມ່ນເວົ້າຫຼິ້ນໄດ໋ ນີ້ຄືແບ່ງປັນພີ່ນ້ອງ ແລ້ວກະແບ່ງປັນເຈົ້າພ້ອມ. ມາພີ່ນ້ອງເອີຍເນາະ ມື້ນັ້ນບໍ່ຈິດຈູດທູບແບບນີ້ແຫຼະ ຢູ່ວັດທັນໃຈນະ ເປະເລີຍ. ອັນນີ້ກໍບໍ່ແນ່ 97 ກັບ 17 ມັນມີສອງໂຕ. ແມ່ນ ເປະເດ້. ອັນນີ້ກະບໍ່ງົມງາຍກະຢ່າລົບຫຼູ່. ຮະ? ບໍ່ເຊື່ອກະຢ່າລົບຫຼູ່. ໂອ້ ເດີ ແລ້ວແຕ່ບຸນໃຜບຸນມັນເດີ. ບໍ່ ຂ້ອຍຊິຂາຍໄຮ່ຂາຍນາ ຂາຍເຮືອນຂາຍຊານມາຊື້. ເປັນໃດຄືບໍ່ເອົາຜູ້ຄຸມມາບັດນີ້? ມື້ນີ້ເພິ່ນໄປດຳນາຊ່ອຍພີ່ນ້ອງ. ນີ້ຂ້ອຍເອົາຜູ້ຄຸມມາແລ້ວເຈົ້າບໍ່ເອົາບໍ່? ບໍ່ ຂ້ອຍບໍ່ຮູ້ເດ້. ບໍ່ ຄັນເພິ່ນຮູ້ຈັກວ່າເພິ່ນຜູ້ນີ້ມານີ້ ສະບາຍດີ ສະບາຍດີເນາະ ສະບາຍດີເດີ. ຄັນເພິ່ນຮູ້ວ່າທາງລາວມານີ້ລາວມາ. ບໍ່ຈັກ ຄົງບໍ່ນັດກັນເຮີ້ຍ. ອໍ ເພິ່ນເດ້ ເປັນຊ່ວງຮັບການທຳງານນຳກັນ ແລ້ວຈັ່ງນັດກັນເນາະ. ແບ່ງປັນ FC ໜ່ອຍເດີ ເຈົ້າ ມາພີ່ນ້ອງເດີ ຢ່າຕັດຖິ້ມໄດ້ໂຕທ້າຍນະ 097 ເນາະ ແມ່ນ ຄັນໄລ່ລົງລະ 790 ນີ້ ແບ່ງແດ່ເດີພີ່ນ້ອງເດີເນາະ ຄຳຖືກ ແບ່ງຂ້ອຍນີ້ແຫຼະ ເຈົ້າກໍແບ່ງ. ມາ ໃຊ່ພີ່ນ້ອງເນາະ ບໍ່ແດງຊິຊື້ໄດ້ ບໍ່ແດງນີ້ໄດ້ ໄປເຕີມນ້ຳມັນໄປຕັ້ງ 50 ໂລພຸ້ນເດ້ນີ້. ບໍ່? ແມ່ນ. ອໍ ກໍມາຮອດແລ້ວ ເອົາມາແບ່ງປັນເຈົ້າໄດ້ນີ້ບຸດ ເຫັນພ້ອມກັນເລີຍນີ້ ວ່າຈິໄດ້ ຂ້ອຍກໍບໍ່ທັນຈູດ ໄປຖືມາເດ້. ເອົາແຫຼະພີ່ນ້ອງເນາະ ມາເພື່ອໃຫ້ຫຍັງ ເພື່ອໃຫ້ FC ລຸ້ນນຳກັນເດ້. ເດ້ ບໍ່ແຊນກໍມາແລ້ວ ເລົ່າບໍ່ແຊນພ້ອມ ບໍ່ແຊນ ເບິ່ງ ຊິອັນ ໃຫ້ເມຍໄປຖືນີ້ ຮະ ໃຫ້ເມຍໄປຖືບັດສອງນີ້ ເອົາເຖາະ ເອົາ ຊິເລົ່າເພິ່ນເດ້. ສະບາຍດີ. ເອົາ ສະບາຍດີ ມາໃສ່ ເລົ່າເພິ່ນ ບໍ່ຈິດ ເຂົ້າເລື່ອງເລີຍ. ມື້ນີ້ທາງບ່າວບອດເພິ່ນມີອັນນ່າ ຂອງດີ ຂອງດີມາຝາກມື້ນີ້ນະ. ໂອ້ ໄດ້ຍິນຂ່າວວ່າເຈົ້ານີ້ກະບໍ່ທຳມະດານະ ໃນການສ່ຽງໂຊກສ່ຽງດວງນີ້ນະ ຄືວ່າມີນາຂາຍນາ ມີເຮືອນຂາຍເຮືອນຢູ່ຊັ້ນ. ເອົາແບບນີ້ ຂ້ອຍຊິເລົ່າເລີຍແລ້ວກັນ. ເລົ່າເລີຍບໍ່? ຂ້ອຍໄປແວະຂໍບຸນຂໍດວງນຳເພິ່ນ ເພິ່ນວ່າ ເຂົ້າໄປແລ້ວເພິ່ນວ່າເອົາບໍ່? ເພິ່ນເວົ້າໃນນີ້ບໍ່? ແມ່ນ. ເອົາແຫຼະ. ເອົາບໍ່? ເອົາບໍ່ເຮງ ເພິ່ນວ່າ. ໂອ້ ເຮົາກໍວ່າເອົາ ເຮົາວ່າ ໃຜຊິບໍ່ເອົາເນາະ ເອົາ ເພິ່ນເລີຍກັບທູບໃຫ້ອັນໜຶ່ງນະ ເຮົາລະບອກວ່າ ບໍ່ຈູດດອກ ຢູ່ວັດຊິເອົາມາຈູດຢູ່ເຮືອນ ແຕ່ພໍເຮົາເອົາມາຈູດບາດນີ້ ເຮົາບໍ່ຈູດເອງ ໃຫ້ນ້ອງແຕ່ຈູດ ຄົນທ້ອງມັນໃສ. ໂອ້ ລະຜົນອອກມາແບບນີ້ ມັນເປັນແບບນີ້. ເອົາອີກຫັ້ນເຫັນບໍ່? ອົດໃຈບໍ່ໄຫວ. ຊີວິດບໍ່ເປັນໃດ. ຮະ? ຂ້ອຍຊິໄດ້ບໍ່ເປັນ ຂ້ອຍຊິຖ່າຍຊື່. ຖ່າຍບໍ່ເປັນກໍຢ່າ ອັນນີ້ກໍບໍ່ແມ່ນວ່າມັກເລກໃດ ແຄ່ແບ່ງປັນ FC ພີ່ນ້ອງມັກເນາະ. ບໍ່ນີ້ເນາະ. ເຈົ້າຊູມບໍ່ກ້ອງ ເຈົ້າມັນຄືໃກ້. ເອົາ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ເຫັນບໍ່ ຂະໜາດບໍ່ໄດ້ມັກຊື້ເດ້ພີ່ນ້ອງເອີຍ ຫຼາຍພາບເຕີບໜຶ່ງເດ້. ບໍ່ເປັນໃດ. ໄລ່ແບບຂຶ້ນກົງໄມ້ນີ້ໄດ້ ການຈູດທູບນະ ຈື່ໄວ້ເດີພີ່ນ້ອງ. ແມ່ນບໍ່? ໂອ້ ໂອ້ຍ ແມ່ນອີ່ຫຼີ. ເອົ້າ ເພິ່ນໃຫ້ໄລ່ແຕ່ແບບເຈົ້າຂຶ້ນກົງໄມ້ ເຈົ້າຂຶ້ນທາງ ຂວາ ຂ້ອຍເອົາແຕ່ລຸ່ມລົງມາເທິງ ຂ້ອຍເນັ້ນຕົວລຸ່ມ. ມັນກັບຄືນນັ້ນນະເນາະ. ມັນກັບຄືນ. ເອີຍ ບັດຕົວລຸ່ມມັນຂ້ອຍຖືກ 5,000 ກີບ. ບາດນີ້ແຫຼະຂ້ອຍຊິຖືກລາງວັນທີ 1 ບາດນີ້. ເອົາເລີຍ. ເອົາ ຂ້ອຍຊິຖືກ. ໂອ້ຍ ຢ່າວ່າເດ້ເນາະ ວ່າຂອບໃຈ ຂອບໃຈ. ມາພີ່ນ້ອງເອີຍ ຄລິບນີ້ກໍໄດ້ ໂອ້ຍ ເມືອຊື້ກ່ອນເດີ ສະເດີ ຢ່າມາທັນຄົນ. ອັນນີ້ກໍແລ້ວແຕ່ດວງໂຊກຊະຕາ. ແລ້ວແຕ່ຜູ້ໃດຊິຕີເອົາເນາະ ເນາະ. ແມ່ນ. ບໍ່ ອັນນີ້ແຫຼະ ຕົງໆເລີຍພີ່ນ້ອງ ຕົງໆເລີຍ ບໍ່ຕ້ອງຕີຢ່າງອື່ນ ຫຼືວ່າກັບກໍແລ້ວແຕ່. ມັນມີສອງໂຕ. ໂອ້ ເດັກງາມອີ່ຫຼີ. 17 ກັບ 97 ສອງປ່ອງເທົ່ານີ້. ໄດ້ບໍ່ແສນໄດ້ ທີ່ບອກທີ່ເລົ່ານີ້ຢາກແບ່ງປັນໄດ້ນີ້. ຫຼາຍໆເດີ ບໍ່ເດີ. ຄອບວ່າຮັກ ຄອບວ່າແພງໄດ້ນີ້ເນາະ. ຄອບວ່າຮັກແພງກັນໄດ້ນີ້. ໂອ້ຍ ໂຊກມີລາບນຳເພິ່ນແລ້ວຊັ້ນມື້ນີ້. ເນາະ ຢ່າງໜ້ອຍກໍໄດ້ຄ່ານ້ຳມັນກໍຍັງດີນະ. ເລື່ອງຈິງແຫຼະນີ້ ເພິ່ນວ່າເອົາບໍ່ເຮງ ຢູ່ເຮົາວ່າກໍເອົາແລ້ວ ເພິ່ນຈັບທູບມາໃຫ້. ເຮົາຢ້ານມັນເປັນ 17 ເດ ເພາະວ່າມັນຊິບໍ່ຕົງ. ບໍ່ນະ ເອົາໂຕນີ້ໂລດນະ ເຮີ້ຍ ຕົງໆເລີຍ. ຕົງເລີຍບໍ່? ຂ້ອຍຊິບໍ່ມີເງິນຊື້ຫຼາຍແນວນີ້. ໂຕຊັ້ນນີ້ມັນຊິເປັນ 17 ເນາະ. ເອົາ ຈັ່ງໃດກໍຕາມແຕ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍໄດ້ ທາງບໍ່ຈິດກໍຊິໄດ້ຈົບຄລິບກ່ອນ ດຽວໃຫ້ບ່າວວຽງເພິ່ນຖ່າຍຄລິບແລ້ວ ດຽວບໍ່ຈິດຊິໄປເຮືອນນ້ອງເທບເດີພີ່ນ້ອງເດີ ບາດນີ້ກໍໄດ້.